ສະບາຍດີ ສະບາຍດີທຸກຄົນ. ມື້ນີ້ເຮົາຈະມາອັບເດດເສັ້ນທາງ ຫຼືວ່າຖະໜົນໄກສອນ ພົມວິຫານ EP 1 ເດີທຸກຄົນເດີ. ຈຸດເລີ່ມຕົ້ນຂອງເຮົາກໍຖືວ່າເລີ່ມຕົ້ນຈາກອະນຸສາວະລີ ຈົນຮອດວົງວຽນໂພນເຄັງເດີທຸກຄົນ. ກະຖືວ່າຖະໜົນໄກສອນນີ້ກະຖືວ່າເປັນອີກເສັ້ນທາງໜຶ່ງເນາະ ທີ່ວ່າເປັນເສັ້ນທາງຫຼັກ ຫຼືວ່າເປັນເສັ້ນທາງຍຸດທະສາດແຫຼະທຸກຄົນ. ຊ່ວງກ່ອນໆໜ້ານີ້ເນາະ ກະຖືວ່າມີໂຄງການໜຶ່ງທີ່ວ່າເຮັດແລ້ວກະຖືວ່າໄດ້ມ້າງເນາະ ນັ້ນກໍຄືໂຄງການຂອງລົດເມດ່ວນ BRT ເດີທຸກຄົນເດີ. ເນື່ອງຈາກວ່າມີໂຄງການດັ່ງກ່າວເນາະ ເພິ່ນຈຶ່ງຂະຫຍາຍເສັ້ນທາງອອກ ກະຕອນນີ້ກະຖືວ່າທາງກວ້າງໆທຸກຄົນ. ຫຼັງຈາກທີ່ວ່າດຳເນີນໂຄງການໄປຊ່ວງໄລຍະໜຶ່ງເນາະ ກະເຮັດໃຫ້ມີຜົນກະທົບຕໍ່ປະຊາຊົນຜູ້ສັນຈອນໄປມາເນາະ ເຮັດໃຫ້ລົດຕິດ ຫຼືວ່າເສັ້ນທາງນັ້ນແຄບລົງນະທຸກຄົນເນາະ ເຮັດໃຫ້ກະແສທາງສັງຄົມນີ້ໂຈມຕີທາງໂຄງການລົດເມ BRT ແລ້ວເພິ່ນກະໄດ້ຮື້ຖອນອອກເນາະ ບໍ່ຄ່ອຍຕອບໂຈດໃຫ້ແກ່ປະຊາຊົນ ຫຼືວ່າຜູ້ໃຊ້ລົດໃຊ້ຖະໜົນຢູ່ໃນເສັ້ນທາງນີ້ເນາະທຸກຄົນເນາະ. ເພິ່ນກະເລີຍໄດ້ຮື້ຖອນເຄີບທາງຂອງລົດເມ BRT ອອກເນາະ ຍັງເຫຼືອແຕ່ຈຸດທີ່ວ່າມີສະຖານີທີ່ວ່າຂຶ້ນລົງລົດເມເນາະ ທີ່ວ່າເພິ່ນຕັ້ງຢູ່ທາງກາງ ຕອນນີ້ຍັງບໍ່ທັນໄດ້ມ້າງອອກເດີທຸກຄົນເດີ. ຈຸດນີ້ກະຖືວ່າເປັນຈຸດໄຟແດງໂພນສະອາດເດີທຸກຄົນເດີ. ອັນນີ້ຖືວ່າເປັນບັນຍາກາດໃນການສັນຈອນເນາະ ຂອງຖະໜົນໄກສອນ ພົມວິຫານ. ກະຖືວ່າຕອນນີ້ກະຮູ້ສຶກວ່າໂລ່ງຫູໂລ່ງຕາຫຼາຍເນາະ ເພາະວ່າການສັນຈອນກໍໄປມາສະດວກສະບາຍເນາະທຸກຄົນເນາະ. ຄືຕຶກທາງດ້ານໜ້າຂອງແອດນີ້ຈະເປັນຕຶກຂອງທະນາຄານ BIC ເດີທຸກຄົນເດີ. ນີ້ເສັ້ນທາງກະຈະປະມານນີ້ແຫຼະທຸກຄົນ. ບາງບ່ອນບາງສະຖານທີ່ກໍຖືວ່າກຳລັງກໍ່ສ້າງເນາະ ທາງລັດຖະບານເພິ່ນກະເຫັນໄດ້ຄວາມສຳຄັນຂອງປະຊາຊົນເນາະ ຫຼືວ່າເຫັນໄດ້ຄວາມທຸກຍາກລຳບາກຂອງປະຊາຊົນ ກະຖືວ່າເພິ່ນກຳລັງຂຸ້ນຂ້ຽວແກ້ໄຂເນາະ ບໍ່ວ່າຈະເປັນໂຄງການຂອງລົດເມ BRT ເນາະ ໃນເມື່ອວ່າມີຜົນກະທົບ ເພິ່ນກະໄດ້ມີຄຳສັ່ງຮື້ຖອນເນາະ. ຫຼັງຈາກນັ້ນກໍເຮັດໃຫ້ທາງສະດວກສະບາຍເດີທຸກຄົນເດີ. ນີ້ກໍຄືຍັງຈຸດທີ່ວ່າສະຖານີຂຶ້ນລົດເມຂອງລົດເມ BRT ນີ້ເນາະ ກໍຖືວ່າເພິ່ນຍັງສືບຕໍ່ຢູ່ເນາະ. ຕິດຕາມຕອນຕໍ່ໄປເນາະທຸກຄົນເນາະ ວ່າເພິ່ນຊິເປີດໃຫ້ໃຊ້ບໍລິການອີກມື້ໃດເນາະ. ຄືທາງດ້ານໜ້າຂອງແອດນີ້ກໍຈະເປັນລົດເມຂຽວເດີທຸກຄົນເດີ. ໂຕນີ້ເປັນລົດເມສາຍທ່າງ່ອນເນາະທຸກຄົນເນາະ ຕະຫຼາດເຊົ້າທ່າງ່ອນເດີທຸກຄົນເດີ. ສຳລັບລົດເມຂຽວນີ້ກໍຖືວ່າເປັນລົດເມສາທາລະນະເນາະ ທີ່ວ່າເປັນລົດທາງລັດຖະບານຍີ່ປຸ່ນໃຫ້ການຊ່ວຍເຫຼືອລ້າເດີທຸກຄົນເດີ. ກໍຖືວ່າລົດເມຂຽວນີ້ກໍຖືວ່າເປັນລົດປະຈຳທາງເກືອບທຸກເສັ້ນທາງຢູ່ໃນນະຄອນຫຼວງວຽງຈັນເນາະທຸກຄົນເນາະ. ກໍຖືວ່າສ້າງຄວາມອຳນວຍສະດວກໃຫ້ພໍ່ແມ່ປະຊາຊົນກໍຫຼາຍພໍສົມຄວນເນາະ. ສຳລັບຄວາມຄິດແອດເດີ ລະຫວ່າງລົດເມ BRT ກັບລົດເມຂຽວນີ້ ສຳລັບແອດຄິດວ່າລົດເມຂຽວນີ້ໜ້າຈະຕອບໂຈດກ່ອນລົດເມ BRT ຫຼາຍເຕີບເນາະທຸກຄົນເນາະ. ຫຼາຍໆຄົນຫຼາຍໆທ່ານຄິດຈັ່ງໃດທຸກຄົນ ຫຼືວ່າທຸກຄົນຄິດຈັ່ງໃດເນາະ ກ່ຽວກັບລົດເມ BRT ກັບລົດເມຂຽວນີ້ ໂຕໃດທີ່ວ່າຈະຕອບໂຈດໃຫ້ພໍ່ແມ່ປະຊາຊົນເຮົາຫຼາຍທີ່ສຸດທຸກຄົນ ສາມາດຄອມເມັນມາໄດ້ເດີທຸກຄົນເດີ. ຕອນນີ້ກໍຖືວ່າເຮົາໄດ້ຮອດວົງວຽນໂພນເຄັງເປັນທີ່ຮຽບຮ້ອຍເນາະທຸກຄົນເນາະ. ສຳລັບ EP 1 ຂໍຈົບລົງສ່ຳນີ້ກ່ອນເດີທຸກຄົນເດີ. ໄປຕິດຕາມຕໍ່ EP 2 ເລີຍທຸກຄົນ. ສຳລັບ EP 2 ນີ້ ເຮົາຈະເລີ່ມຕົ້ນຈາກວົງວຽນໂພນເຄັງຈົນຮອດໄຟແດງຫຼັກ 6 ຫຼືວ່າຫໍປະຊຸມແຫ່ງຊາດເດີທຸກຄົນເດີ.